ນົງຂ້າມພູຂ້າມເຂົາໄດ້ບາດນີ້ໄດ້ເດີ. ໄປຮັ່ງໄປມີ ໄປຄ້ຳໄປຄູນ ຊິຢູ່ໝ່ອງໃດແກ່ໃດນະ ໝ່ອງໃດເດຊິມີເນາະ ບາດນີ້ເນາະ. ບໍ່ມີກະຊອກ ບໍ່ມາກະຫາໄດ້ບາດນີ້. ໄປຄ້ຳໄປຄູນແລ້ວ ມາເດີລູກຫຼານເຮົາເດີ. ມີຕົ້ນໄມ້ລົ້ມທັບທາງ ເຮົາກະຂ້າມເນາະ ຂ້າມບໍ່ໄດ້ ເຮົາກະຍ່າງວິນເອົາ. ເຮັດຈັ່ງໃດເຮົາຢາກໄປ? ມີຂົວກະຄ່ອຍໄຕ່. ມີໄມ້ກະຍົກອອກເດີ. ໄປຄ້ຳໄປຄູນ ຈັກຊິຮອດໝ່ອງໃດແຫຼະ. ຂ້າມແລ້ວດອນທີໜຶ່ງ ເງິນໝື່ນໄຫຼມາໂຮມເນາະ. ຍັງດອນທີສອງ ເງິນແສນເງິນລ້ານໄຫຼມາເຂົ້າບາດນີ້. ພໍແລ້ວ ພໍແລ້ວ. ຍັງອີກພູເຂົາຕົວໃຫຍ່ໆ. ໄປບໍ່ໄດ້ກະຊິເນະຊິເວັນເອົານີ້ແຫຼະບາດນີ້. ເຮັດຈັ່ງໃດ ຂ້າມກະຂ້າມບໍ່ໄດ້ນາ. ມາ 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 ລູກຫຼານເຮົາ ມາເສນາຄຳມະຫານເຮົາ ເຊີນ ເຊີນ ເຊີນ. ໄປຄ້ຳໄປຄູນເນາະ ໄປຮັ່ງໄປມີໄດ້ນີ້ໄດ໋. ໄປຊອກໄປຫາບ່ອນນ້ອງນາງທໍລະນີເພິ່ນປູກໄວ້ແລ້ວເນາະ. ເຮືອນຊານບ້ານຊ່ອງ ເຮືອນພີ່ນ້ອງແບ່ງໃຫ້ພວກເຮົາເນາະ ໃຫ້ຂຶ້ນໃຫ້ຢູ່ ໃຫ້ອາໄສ ໃຫ້ໝັ້ນໃຫ້ຍືນ. ມາເດີ ມາເດີ. ມຸມແລ້ວ ດອນທີໜຶ່ງ ສອງ ເນາະ ເອົາໄປຄ້ຳ ເອົາໄປຄູນເນາະ ເອົາໄປຮັ່ງ ເອົາໄປມີ ໃຫ້ເຈົ້າພາບ ໃຫ້ເຈົ້າສັດທາເພິ່ນ ໃຫ້ຢູ່ສຸກກິນເຢັນ. ໂອ້ຍ ເມື່ອຍເຕີບແລ້ວເດີພີ່ນ້ອງເດີ ເພື່ອຊິຮອດພູເຂົາລູກທີສາມນີ້ກະຍັງໄກເອົາແທ້. ຜູ້ສັ່ງໃຫ້ອົດກະອົດ ບໍ່ອົດກະຢາກໄປ. ໃຜອົດໄດ້ກະໄປ ອົດບໍ່ໄດ້ກະໄປ. ມີສອງອົດນີ້ແຫຼະ. ຍ່າງຫຼາຍກະເມື່ອຍເນາະພໍ່ໃຫຍ່ເນາະ ເມື່ອຍກະຫານໃຈຍາວໆເອົາເດີ. ໄປເດີ ບາດນີ້ເດີ ຝູງຍາດຕິພີ່ນ້ອງ ທ່ຽວເຂົ້າແມ່ນຂຶ້ນມາເດີພີ່ນ້ອງເດີ. ຂຶ້ນໄປເໜືອກະໃຫ້ເຫຼືອກິນ ລົງໄປໃຕ້ກະໃຫ້ໄດ້ໃຊ້ໄດ້ສອຍເນາະ. ໃຫ້ໄດ້ມີຄ່ອຍຂ້າມາໃຊ້ໝົດທຸກສິ່ງທຸກອັນ ມີທັງພູພັນ ແລະ ໝາກກີບເນາະ ມີທັງຮີດ ແລະ ຄອງ ຂອງບ້ານຂອງເມືອງ ເຮົາກະຖືມາໝົດໄດ໋ ມື້ນີ້ໄດ໋. ພໍແລ້ວ ພໍແລ້ວ ພີ່ນ້ອງເອີຍ ຄ່ອຍຍ່າງຄ່ອຍໄປເດີ ຢ້ານເມື່ອຍ ຢ້ານມຶນ ຢ້ານເປັນລົມເປັນແລ້ງເດີ. ໃກ້ຊິຮອດແນມເຫັນແລ້ວ ຕາເວັນຂຶ້ນແລ້ວ. ໃຈເຢັນໆ ພີ່ນ້ອງ ພໍແລ້ວ ພໍແລ້ວ ພໍຊິຮອດບ່ອນຮັ່ງ ເອົາຄວາມໝັ້ນຄວາມຍືນ ເອົາຄວາມຮັ່ງຄວາມມີນີ້ໄດ້ແລ້ວ. ທ້າວມະໂນເຖົ້າເຂົາພຸ້ນນະ ຮຸບເອົາ ຮຸບເອົາ ຮຸບເອົາເງິນຄຳແກ້ວສິບບວກ ຄວາຍນອນໃສ່ກະຕ່າໃສ່ກະປຸງ ເອົາມາໃສ່ນີ້ ເອົາມາໃສ່ນີ້ ໃສ່ກະຖົງໃສ່ກະໄຖກະໄດ້. ໂອ້ຍ ຊິເອົາຂຶ້ນເຮືອນເດີ. ວູ້ ຄັກອີ່ຫຼີເວີຍ ໝູ່ເຮັດເວີຍ. ເອົ້າ ແມ່ນໃຜເນາະ? ອ້າວ ສະມາວ່າສຽງປາກວົນແຊວນຳ ໃນໃກ້ເຮືອນໃກ້ຊານຂ້ອຍນີ້. ເອົາ ໃຫ້ພວກເຈົ້າໜີໄປທາງເໜືອ ເຫຼືອທາງໃຕ້ພຸ້ນເດີ. ອ້າວ ມາກູມາກວນສັງເດແຖວນີ້ເນາະ. ຍັງເມື່ອຍເດີຂະນ້ອຍເດີ ຍັງຫານໃຈສີປູສີຫຍ້າບໍ່ທັນເປັນຕອບຈັກໜ້ອຍ. ໂອ້ຍ ອົດເອົາກ່ອນເດີພໍ່ໃຫຍ່ເດີ. ໂອ້ຍ ແນມຂຶ້ນນີ້ ເຮົາປາສາດລາຊະວັງ ເທວະດາເພິ່ນຕົກແຕ່ງແບ່ງມາໃຫ້ ອັນນີ້ເນາະ ພີ່ນ້ອງເນາະ. ຊິຢູ່ບໍ່? ຢາກໄດ້ບໍ່? ໂອ້ ຄັກອີ່ຫຼີເວີຍ. ເບິ່ງນະ ເອົາອອກເບິ່ງກ່ອນນະ ໝວກນີ້ມັນເປັນຈັ່ງໃດ ຄືບັງໆ ຈ້າ. ໂອ້ ຄັກອີ່ຫຼີເວີຍ. ເຮົາຊິຕອບເພິ່ນບໍ່? ຕອບບໍ່? ຕອບເນາະພໍ່ໃຫຍ່ເນາະ. ໂດຍ ຂ້ານ້ອຍ ພວກຂ້ານ້ອຍພຸ້ນແລ້ວ ພຸ້ນ ຫາບກະດອນຄ້ອນກະດຽງກະມາແຕ່ພຸ້ນແຫຼະເນາະ ມາແຕ່ບ້ານໝັ້ນເມືອງຍືນພຸ້ນແຫຼະ ແດນທອງຄຳອັນອົບອຸ່ນ ອະດີດຕະການກ່ອນກີ້ບໍ່ມີແລ້ວ ຊິທຸກຈົນໄດ໋ພໍ່ໃຫຍ່. ພວກຂ້ານ້ອຍຫວັງມື້ນີ້ ຫວັງວ່າຊິມາຊົນຊົມ ມາຊົນຮົ່ມຊົມພານຂອງອີ່ພໍ່ອີ່ແມ່ເນາະ. ໄດ້ຍິນຂ່າວວ່າ ພະເຈົ້າກໍ່ແຜ່ນດິນ ພະອິນກໍ່ແມ່ນ້ຳ ນາງນ້ອຍມີຄະລາເດີພໍ່ໃຫຍ່ເດີ. ໂອ້ຍ ມີບໍ່ນໍ ບ່ອນຊິໃຫ້ຂຶ້ນຢູ່ຂຶ້ນພັກຂຶ້ນເຊົາ ພວກຂ້ານ້ອຍຢາກຢູ່ ເມື່ອຍແຮງນະພຸ້ນ. ຜົມຂາວແຂ້ວຫຼອນກໍມາ ຍິງຊາຍນ້ອຍໃຫຍ່ກໍມາ. ພວກເຈົ້າຊິໄປໃສ? ພວກເຈົ້າມານຳຂ້ອຍນີ້ ຊິມາຮັ່ງມາມີພຸ້ນບໍ່? ຫັ້ນເດ ກໍເທົ່ານັ້ນແຫຼະຂ້ານ້ອຍ. ວ່າມາອີກເບິ່ງ. ຄັນວ່າຈັ່ງຊັ້ນແລ້ວ ເງິນຄຳແກ້ວສາມບວກຄວາຍນອນ ຄືວ່າບໍ່ ໄດ້ເອົາມານຳບໍ່? ໂດຍ ຂ້ານ້ອຍເອົາມາໝົດທຸກສິ່ງທຸກອັນຂ້ານ້ອຍ. ຄັນແມ່ນຂອງສຳຄັນ ເຄື່ອງຄູນຂອງໃຊ້ ເອົາມາບໍ່? ໂດຍ ເອົາມາຈົນໝົດກ້ຽງຕັບ ບໍ່ໄດ້ເຫຼືອເນາະ ເອົາມາໝົດແລ້ວ. ໄດ້ຍິນຂ່າວວ່າມາແຕ່ບ້ານໝັ້ນຊຽງຍືນ ແມ່ນແທ້ບໍ່? ໂດຍ ຂ້ານ້ອຍແມ່ນອີ່ຫຼີແລ້ວ ມາແຕ່ບ້ານໝັ້ນເມືອງຍືນພຸ້ນແລ້ວ ແດນທອງຄຳອັນອົບອຸ່ນພຸ້ນແຫຼະ. ອະດີດຕະການກ່ອນກີ້ ພວກຂ້ານ້ອຍບໍ່ໄດ້ທຸກບໍ່ໄດ້ຈົນເດ້ເດີ ມາມື້ນີ້ເດ້ເດີ. ອ້າວ ຄັນວ່າຈັ່ງຊັ້ນແລ້ວ ຄັນຊິມາຢູ່ມາເຊົາອີ່ຫຼີ ອັນນີ້ກະທັງຜູ້ຂ້າເອງເປັນເຈົ້າເຮືອນເຈົ້າຊານນີ້ກໍບໍ່ຍາກບໍ່ຊາໄດ້ເດີ. ຄັນວ່າຢາກມາຢູ່ມາເຊົາ ແລ້ວກໍໃຫ້ເຈົ້າຫັ້ນເວົ້າເບິ່ງ ເຮືອນຂອງຂ້ອຍນີ້ເຮັດດ້ວຍໄມ້ອີສັງ ມີສັງແດ່? ໃຫ້ເຈົ້າບອກ ເຈົ້າເວົ້າ ເຈົ້າຟັງ. ຄັນເຈົ້າຕອບໄດ້ ແລ້ວໃຫ້ເຈົ້າ ຂ້ອຍຊິມອບໃຫ້ເຈົ້າເລີຍ. ໂດຍ ຂ້ານ້ອຍ ໂອ້ຍ ເພິ່ນວ່າຢາກຮູ້ຈັກວ່າເພິ່ນເອົາໄມ້ອີສັງແດ່ເຮັດ ເພິ່ນວ່າ ເອີຍ ເຮົາຊິຮູ້ຈັກບໍ່ໄດ້ ຊິໄດ້ຂຶ້ນຢູ່ບໍ່ນໍມື້ນີ້ເນາະ? ບໍ່ສົງຊິໄດ້ຂຶ້ນລະໃດນີ້ໃດເດີ. ເອົາ ຢ່າຕົກໃຈເດີ ພີ່ນ້ອງເຮົາເດີ ຈັ່ງໃດກໍໄດ້ຂຶ້ນບໍ່ນີ້ ບໍ່ໄດ້ຂຶ້ນກໍຕ້ອງເວົ້າໃຫ້ໄດ້ຂຶ້ນລະ ສູ້ລະມື້ນີ້ເນາະ. ໂອ້ຍ ເຮືອນງາມປານນີ້ນີ້. ເອົາ ຟັງເດີ ບາດນີ້ເດີ ເສນາຄະມະຫາດເຮົາ ພ້ອມດ້ວຍພໍ່ໃຫຍ່ແມ່ໃຫຍ່ ເຈົ້າພາບເຈົ້າສັດທາ ເຮືອນຫຼັງນີ້ເນາະ ຜູ້ຂ້າຊິເວົ້າໃຫ້ຟັງ ພາມະໂນເຖົ້າຊິເລົ່າເລື່ອງມາແຕ່ຫຼັງໃດບາດນີ້ ຖືກບໍ່ຖືກກໍບໍ່ວ່າກັນເດີ ນະ ບໍ່ຖືກກໍຂຶ້ນ ຖືກກໍຂຶ້ນບາດນີ້. ຂໍອະນຸຍາດນຳເດີ ເວົ້າຕັ້ງແຕ່ເສົາກ່ອນເນາະ ພໍ່ໃຫຍ່ເນາະ. ເສົາຕົ້ນທີໜຶ່ງນີ້ ຊື່ວ່າພີທັກພົມນຳງາມ ແມ່ນບໍ່? ແມ່ນ. ຕົ້ນທີສອງ ຊື່ວ່ານາເມືອງທົມ ແມ່ນບໍ່? ແມ່ນ. ຕົ້ນທີສາມ ຊື່ວ່າຊຸມພະນະຄອນ ແມ່ນບໍ່? ແມ່ນ. ຕົ້ນທີສີ່ ຊື່ວ່າທ້າວຂວັນເມືອງ ແມ່ນບໍ່? ແມ່ນ. ຕົ້ນທີຫ້າ ຊື່ວ່າເມືອງພາລະຫຸນ ແມ່ນບໍ່? ແມ່ນ. ຕົ້ນທີຫົກ ຊື່ວ່າພົນພະທຳ ແມ່ນບໍ່? ແມ່ນ. ຕົ້ນທີເຈັດນີ້ ຊື່ວ່າວັງໂພຍໄພ ແມ່ນບໍ່? ແມ່ນ. ຕົ້ນທີແປດ ຊື່ວ່າໄຊຍະມົງຄຸນນີ້ ແມ່ນບໍ່? ແມ່ນ. ຕົ້ນທີເກົ້ານີ້ ຊື່ວ່າຕັ້ງໃຈໝັ້ນ ດັງນີ້ ຊື່ວ່າເຕົ້າຈໍ ປອງລໍນີ້ ຊື່ວ່ານາງຄຳໄລ ບັນໄດນີ້ ຊື່ວ່ານາງຄຳແກ້ວ ຂັນໂຕ່ງນ້ຳ ຊື່ວ່າທ້າວອົງອາດນີ້ເດ້ ແປ້ນຕາດນີ້ ຊື່ວ່າທ້າວບຸນເຢັນ ຜາເສັ້ນນີ້ ຊື່ວ່າທ້າວສັດຊື່ ສີຍົວຄືນີ້ ຊື່ວ່າທ້າວຄຳແຂນ ໄມ້ລະແນນນີ້ ຊື່ວ່າທ້າວປ່າໄມ້ ອົກໄກ່ ຊື່ວ່າທ້າວບຸນຮຽງ ເຮືອນໄຟນີ້ ຊື່ວ່າທ້າວບຸນໂຮມ ປ້ານລົມນີ້ ຊື່ວ່ານາງຖົມເທົາ ກ້ອນເສົານີ້ ຊື່ວ່ານາງຄຳຊູ ຄຸມາເຂົ້າ ຊື່ວ່າທ້າວບຸນນາ ຫຼັງຄານີ້ ຊື່ວ່າທ້າວປົກປ້ອງ ຍົກຂຶ້ນແລ້ວງາມດີອ່ອງຕ່ອງ ຂຶ້ນຢູ່ແລ້ວກໍຢູ່ຊຸ່ມກິນເຢັນ ນອນກາງເວັນກໍຝັນດີມີໂຊກ ນອນກາງຄືນກໍໂລກໄພກໍບໍ່ບຽດບຽນມາໃກ້ ແມ່ນບໍ່? ມີແຕ່ໄດ້ກັບໄດ້ ມີແຕ່ດີກັບດີ ນີ້ແຫຼະເພິ່ນວ່າ ເຮືອນເສດຖີເງິນຄຳເກົ້າກະໂປງ ເຈົ້າຕ້ອງຫຼົງບຸນນຳສົ່ງເຈົ້າແທ້ນໍ ເຈົ້າຕ້ອງຫຼົງທອງຄຳອັນລ້ຳຄ່າ ບຸນຫຼາຍຈັ່ງຄ່ອຍພໍ້ ບຸນໜ້ອຍບໍ່ຄ່ອຍເຫັນແທ້ແຫຼະ ພໍ່ໃຫຍ່ເອີຍ ແມ່ນບໍ່ເຮົາ? ນັ້ນ ໂຫ່ແດ່ ຊະນະແລ້ວເວີຍ ຊະນະແລ້ວ ຄັກໆໆ ໄດ້ບໍ່ພໍ່ໃຫຍ່ບາດນີ້? ອ້າວ ຄັນເວົ້າຈັ່ງຊັ້ນແລ້ວ ເຮືອນຫຼັງນີ້ກໍຄືຊິແມ່ນຂອງເຈົ້າອີ່ຫຼີເນາະ. ໂອ້ຍ ແມ່ນໄດ໋ເວີຍ. ອັນນີ້ແມ່ນວ່າຂອງຜູ້ດີໄດ້ມາແຕ່ກ່ອນ ອັນນີ້ກໍຊິມາມອບໃຫ້ອົງທ້າວບໍ່ຂັດ ແຕ່ວ່າຂີນໄດ້ເດີ ເອົາເຊີນ ເອົາຂຶ້ນມາ. ໂດຍ ຂ້ານ້ອຍ ຊ້າແດ່ ຊ້າແດ່ ຊ້າ ຊ້າ ສາທຸ. ເພິ່ນອະນຸຍາດບາດຄຳແລ້ວ ຂໍເຊີນລູກຫຼານຜູ້ທີ່ຍັງອາຍຸນ້ອຍ 10 ປີລົງມາ ເຂົ້າມານີ້ກ່ອນ ເອົາພໍ່ເຮືອນແມ່ເຮືອນເຂົ້າມາ. ມາ ຟ້າວຂຶ້ນ ຟ້າວຂຶ້ນ ເຈົ້າຟັງພວກຂ້ອຍ ຟັງຂ້ອຍບອກ. ໃສລະເມຍເຈົ້າເດ? ອັນນີ້ ເອົາເມຍຫັ້ນເຂົ້າມາ ແມ່ເຮືອນນີ້ເຂົ້າມາໃສລະ? ນີ້ໆ ເຂົ້າມາ ເອົາເດັກນ້ອຍເຂົ້າມາຜູ້ໜຶ່ງ ລ້າງຕີນແດ່ກ່ອນລະ. ເຈົ້ານີ້ກໍລູກ ນີ້ກໍຫຼານລູກ ເອົາຄົນອື່ນມາລ້າງຕີນ ເອົາໂຕນັ້ນ ເອົານ້ຳລ້າງຕີນກ່ອນ. ເອົາເດັກນ້ອຍຜູ້ບໍ່ແມ່ນພີ່ ອັນນັ້ນ ບໍ່ແມ່ນລູກຫຼານເຂົ້າມາໃຫ້ ຜູ້ໃດກໍໄດ້ ຜູ້ຍິງເດັກນ້ອຍລະ ໃສແຫຼະ ມາລະ ພີ່ຍ່າງມາພີ້ ໃຜເອົານ້ຳນີ້ໃຫ້ມັນ ໃຜເອົານ້ຳນີ້ໃຫ້ມັນ. ເອົາວາງໂຕນັ້ນລູກ ນີ້ລ້າງຕີນພໍ່ໃຫຍ່ແມ່ໃຫຍ່ ຫຍັບເຂົ້າມາໃກ້ໆ ພວກເຈົ້າຄືຢ້ານເດ້ເວີຍ. ຊິໄດ້ຂຶ້ນນັ່ງຂຶ້ນມີແລ້ວກໍຍັງວ່າຢ້ານ ຖອດເກີບອອກເດີ ຖອດເກີບອອກເດີ ຖອດເກີບອອກ. ເອົາລ້າງໃຫ້ມັນໝົດນ້ຳ ໃນໃສເຈົ້າຂອງຜູ້ເຮັດເຮືອນຫັ້ນ ບັກຜູ້ຊາຍຫັ້ນ ຮະ ເຂົ້າມາໝົດຄູ່ຄົນຕິລະ ລູກເຕົ້າເຫຼົ່າກໍຜູ້ທີ່ອັນນັ້ນຮະ. ສຳເລັດສິ້ນສະໄໝ ໃຫ້ຄົນຈັບໄວ້ກ່ອນ ເອົາໄວ້ໃຫ້ເຂົາໄວ້ເນາະ ຢາກໄດ້ໝັ້ນ ຢາກໄດ້ໝື່ນ ກະເຮັດຄັກແດ່ ກະຕາ ສາທຸ ສາທຸ ຫຼັງກໍ່ສ້າງ ນົບພະມາດເຮືອນສູງ ຂໍໃຫ້ເງິນຄຳໄຫຼ ຫຼັ່ງມາຄືນ້ຳ. ຫຼັງກໍ່ສ້າງ ນົບພະມາດເຮືອນສູງ ຂໍໃຫ້ມີຄວາມສຸກ ຢູ່ເຢັນຄືນ້ຳ. ຫຼັງກໍ່ສ້າງ ນົບພະມາດເຮືອນສູງ ຂໍໃຫ້ເຕໂຊຄາຍ ຜາບມານທັງຄ້າຍ. ຫຼັງກໍ່ສ້າງ ນົບພະມາດເຮືອນສູງ ຝູງນາໂຄ ນາຄີ ນາຄາ ນາງນ້ອຍທໍລະນີ ຢ່າທ່ອງທ່ຽວທາງນີ້ ສາທຸ. ເຮີ້ຍ ໃສແຫຼະ ມາຫົດຕີນໃຫ້ກ່ອນ. ໃຫ້ພວກເຈົ້າມີ ໃຫ້ພວກເຈົ້າຄ້ຳ ພວກເຈົ້າຄູນ ຂຶ້ນຢູ່ແລ້ວໃຫ້ຢູ່ສຸກກິນເຢັນ ຂຶ້ນຢູ່ແລ້ວໃຫ້ພັນດີມີໂຊກມີກຳໄລເນາະ ເອົາຈິດໃສ່ໃຈນຳ ນຳຄວາມຮັ່ງຄວາມມີ ອາຍຸໝັ້ນຂວັນຍືນດ້ວຍເຖີນ. ຖອຍຕີນລົງໄວ້ຈັກໜ່ອຍ ນັ່ງຄືເກົ່າ ຢ່າໄດ້ມີເວນກຳ ບັດຫ້າຕີນສູນເຈົ້າ ຍາມເມື່ອຍິງຊາຍຂຶ້ນ ເທິງເຮືອນເຈົ້າຢ່າໄຫຼ ຂໍອະນຸຍາດເດີຄຳໂຕນີ້ເດີ ຄັນແມ່ນຜີປອບຮ້າຍ ເຊີນເຈົ້າໃຫ້ໄລ່ລົງ ເອົາ ກົ້ມຫົວລົງຈັກໜ່ອຍ ຫຍັບຂຶ້ນມາເບິ່ງ ບາດນີ້ຫຍັບເຂົ້າມາ ເອົາຕີນໃຫ້ບັນຈຸຂ້າງໃນ ໃຫ້ບັນຈຸຊື່ໆ ເຈົ້າ ເອົານັ່ງລົງອີກບາດນີ້ ນັ່ງລົງ ຢ່າສຸຫງາຍຫຼັງເດີ ບໍ່ແມ່ນທໍລະມານເດີ. ສາທຸເດີ ເວົ້າຈັ່ງຊີ້ ເອົ້າ ເຈົ້າແມ່ບັນໄດແກ້ວ ປະຕູທອງລູກພຽວທອງ ຝູງຍາດຕິພີ່ນ້ອງ ທ່ຽວຂຶ້ນແມ່ນລອງລົງ ຄັນແມ່ນເງິນຄຳຂຶ້ນ ເທິງເຮືອນເຈົ້າຢ່າໄຫຼ ຄັນແມ່ນຜີປອບຮ້າຍ ເຊີນເຈົ້າໃຫ້ໄດ້ລົງເດີແມ່ເດີ ສາທຸ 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 ອະນຸໂມທາມິ ເອົາ ເຈົ້າສ່ຽວ ເຈົ້າເປັນຜູ້ຍິງຫັ້ນ ເອົາດອກໄມ້ຄູ່ໜຶ່ງມາວາງ ເອົາດອກໄມ້ຕ່າງຫາກບູຊາແມ່ຄັນໄດ ກໍຄືໝາຍຄວາມວ່າບູຊາຄຸນພະແມ່ ຜູ້ປົກປັກຮັກສາ ເອົາດອກມາໃຫ້ແດ່ເດີຍາຍເດີ ໃຈເຢັນໆເດີ ໃຊ້ເວລາບໍ່ຫຼາຍດອກນາ ເອົາມາ ເອົາມາ ຫັ້ນເດ ເພິ່ນເອົາລົງມາໃຫ້ແລ້ວ ມັນຄ້ຳມັນຄູນແລ້ວເດ້ ບໍ່ອຶດແຕ່ຄົນຕົກແຕ່ງແບ່ງມາໃຫ້ເດ້ ເງິນຄຳແກ້ວນີ້ເດີ ມາ ຂຶ້ນມານີ້ເຈົ້າ ເຈົ້າຂຶ້ນມາ ເອົາຝັ່ງເບື້ອງເໜືອກ່ອນ ເພາະວ່າເຮົາມາແຕ່ທາງເໜືອ ເຈົ້າຢູ່ນີ້ ນັ່ງຢູ່ນີ້ ນັ່ງຢູ່ນີ້ ກາບລົງ ກາບໃສ່ບັນໄດ ກາບສາມບາດ ໜຶ່ງ ສອງ ສາມ ລຸກຂຶ້ນ ເອົາວາງນີ້ ວາງນີ້ ນີ້ ດອກໄມ້ຈ້ະ ຂໍໃຫ້ຢູ່ດີມີແຮງເດີ ໃຫ້ຮັ່ງໃຫ້ມີ ປົກຄຸມຊຸ່ມເຢັນ ຂຶ້ນເຮືອນໃໝ່ໃສ່ຫຍ້າເຕັມເນາະ ສັງກະສີໄດ້ເຕັມນີ້ ຖອຍລົງມາບັດນີ້ ຖອຍລົງ ຖອຍລົງບັດນີ້ ຖອຍລົງ ຄ່ອຍໆ ໃຈເຢັນໆ ໜຶ່ງ ສອງ ສາມ ຢືນ ຢືນຂຶ້ນໃຫຍ່ ຢືນ ເອົາ ຜູ້ຍິງຫັ້ນຢຽບເບື້ອງຊ້າຍຂຶ້ນ ຜູ້ຊາຍຢຽບເບື້ອງຂວາ ຂັ້ນທີໜຶ່ງ ເອົາ ຢຽບແມ່ຍາຍ ແມ່ຍາຍ ແມ່ຍາຍ ຢຽບ ຢຽບ ເວົ້ານຳເດີ ຢຽບຂັ້ນໜຶ່ງ ເງິນໝື່ນໄຫຼມາໂຮມ ກ້າວຂຶ້ນມາ